ໂອເຄ ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການນຳໃຊ້ໂປຣແກຣມ Digger ເຂົ້າໃນການດິຈິໄຕຂໍ້ມູນ ທີ່ວ່າເປັນຂໍ້ມູນຮູບພາບ ຫຼືວ່າ .jpeg ນັ້ນເອງ. ໂອເຄ ຂັ້ນຕອນແລກເປີດຂຶ້ນມາ. Software Serial Number ຂອງມັນໃສ່. ຂັ້ນຕອນທຳອິດໃຫ້ເຮົາໄປນຳຂໍ້ມູນໄຟລ໌ທີ່ເປັນ .jpeg ເຂົ້າ ໄປທີ່ໄຟລ໌ Import Bitmap into Raster Project ກໍເລືອກໄຟລ໌ຂໍ້ມູນຂອງເຮົາ. ໄຟລ໌ຂໍ້ມູນຂອງເຮົາ. ເມື່ອເຮົາເຫັນໄຟລ໌ຂໍ້ມູນແລ້ວ ໃຫ້ເຮົາຄລິກຫາ ຄລິກໃສ່ໄຟລ໌ຂໍ້ມູນທີ່ເຮົາຕ້ອງການ ແລ້ວກະກົດ Open ເຂົ້າໄປ. ໜ້ານີ້ໃຫ້ໂປຣແກຣມມັນອອໂຕ້ໃຫ້ເລີຍ. ໂອເຄ ເມື່ອເຮົາເຂົ້າມາໜ້ານີ້ ເຮົາຈະເຫັນວ່າລະບົບພິກັດຂອງມັນມີແກນ X ແກນ Y ລະບົບພິກັດຂອງມັນຈະບໍ່ຖືກຕ້ອງຕາມທີ່ວ່າ ຕາມທີ່ຮູບພາບຂອງເຮົາ. ສະນັ້ນເຮົາຕ້ອງປ່ຽນຈາກ ເຮັດໃຫ້ຂໍ້ມູນຖືກຕ້ອງ ເຮົາໄປທີ່ Map ໄປທີ່ Calibrate Map ແລ້ວກະຄລິກໃສ່ຕົວນີ້ຖືກແລ້ວ ແລ້ວກະຄລິກ Measure ໂອເຄ. ຫຼັງຈາກນັ້ນເຮົາຈະກຳນົດຈຸດພິກັດສີ່ຈຸດ ເພື່ອວ່າເຮັດໃຫ້ຮູບພາບທີ່ເຮົາຈະດິຈິໄຕນັ້ນຖືກຕ້ອງ. ຈະເລືອກ ເຮົາສາມາດປ່ຽນເອົາຮູບແບບຂອງຈຸດໄດ້. ຈຸດທີໜຶ່ງ ຂໍປ່ຽນເປັນໂຕນີ້ຊະ. ປຶບ ຫຼັງຈາກນັ້ນເຮົາກໍໃສ່ຄ່າ X ແລ້ວກໍຄ່າ Y ໃສ່ X ຈະແມ່ນຄ່ານີ້ Y ຈະເປັນຄ່າຂອງຕົວນີ້. X ກໍຄື 665 000 Y 775000. ກຳນົດຈຸດທີໜຶ່ງໄດ້ແລ້ວກໍ Add Point ເຂົ້າໄປ ຈຸດທີສອງ ປຶບ X 68 1 2 3 4 Y 775000 Add Point ຈຸດທີສາມ X ຈະແມ່ນ 68 1 2 3 4 Y ຈະແມ່ນ 76 1 2 3 4. ຈຸດສຸດທ້າຍ ເລືອກຕຳແໜ່ງ X 665 Y 76. ໂອເຄ ຫຼັງຈາກເຮົາກຳນົດ ສີ່ຈຸດລຽບຮ້ອຍແລ້ວ ເຮົາກໍກົດຄຳສັ່ງ next. ຕົວນີ້ກໍຄືສະແດງຜົນທີ່ເຮົາກຳນົດເມື່ອກີ້ນີ້. ຄັນຖ້າວ່າຂໍ້ມູນຂອງເຮົານະ ຍັງບໍ່ທັນຖືກຕ້ອງ ເຮົາກໍໄປ recalibrate point ອີກ. ນີ້ເຮົາຍອມຮັບໄດ້ລະ ກົດ next ໄປ ແລ້ວກໍປ່ຽນບ່ອນຄຳວ່າ length ກັບ area ນີ້ໃຫ້ຂຶ້ນກັບຫົວໜ່ວຍທີ່ເຮົາຕ້ອງການ. ໃນທີ່ນີ້ເຮົາຂໍເອົາເປັນ meter ຕົວນີ້ກໍຕ້ອງເປັນ square meter. Finish ໄປ. ສະແດງວ່າເວລານີ້ພິກັດຂອງເຮົາຖືກຕ້ອງຕາມທີ່ແຜນທີ່ຂອງເຮົາມີ. ສະນັ້ນເຮົາກໍເລີ່ມດິຈິໄຕກັນເລີຍ. ກໍຄືການດິຈິໄຕກໍໃຫ້ໄປທີ່ຄຳສັ່ງວ່າດິຈິໄຕ. ເຮົາຈະເລືອກເປັນແບບໃດ? ເລືອກເປັນ point ບໍ່ ເປັນ polyline ຫຼື polygon. ສຳລັບ point ຈະເປັນຈຸດ ເປັນຈຸດ ເປັນຈຸດ, polyline ກໍຄືຈະເປັນເສັ້ນ, ແລ້ວກໍ polygon ກໍຄືຈະເປັນແບບຮູບສີ່ຫຼ່ຽມ ແບບເປັນໜອງເປັນຫຍັງ ພວກນີ້ເຂົາຈະໃຊ້ polygon ສ່ວນຫຼາຍ. ໃນທີ່ນີ້ເຮົາຈະເລືອກເອົາເປັນ point ເປັນຈຸດ. ຫຼັງຈາກເຮົາຄລິກຄຳສັ່ງຄຳວ່າ point ແລ້ວມັນຈະຂຶ້ນຄຳສັ່ງວ່າ digitize point ແລ້ວມັນຈະໃຫ້ຕື່ມຂໍ້ມູນ. ເຮົາກໍໃສ່ຂໍ້ມູນເຂົ້າໄປ ກໍຄື field name, primary ID. Primary ID ກໍຄືຊື່ທີ່ເຮົາຈະໃສ່ ຊື່ຂອງ contour ທີ່ເຮົາຈະໃສ່ນັ້ນເອງ. ກໍຄືໃນທີ່ນີ້ຈະໃສ່ຄຳວ່າ contour ID ເຮົາຈະໃສ່ contour ຕົວໃດຈະໃສ່ ເຮົາຈະເລີ່ມດິຈິໄຕຫັ້ນ. ໃນທີ່ນີ້ເຮົາຈະເລີ່ມດິຈິໄຕຢູ່ ຈະເລີ່ມດິຈິໄຕແມ່ນຕ່ຳສຸດແມ່ນ ຕ່ຳສຸດນີ້ແມ່ນ 2 ລົບອອກ 4 ກໍຄືຍັງເຫຼືອ 0.8 ເຮົາຈະເລີ່ມດິຈິໄຕຢູ່ 0.8. Secondary ເຮົາກໍຈະໃສ່ 0.8 ຄືກັນ. ໄປຄລິກໃສ່ຄຳສັ່ງວ່າ Enter data after creating object ຫຼືບໍ່ຄລິກ ບໍ່ຄລິກໃສ່ ຄລິກໃສ່ຕົວນີ້ Create several objects. ເຮົາຈະໃສ່ຂໍ້ມູນເທື່ອດຽວ ເຮົາຈະໄດ້ຂໍ້ມູນຫຼາຍໆອັນພ້ອມໆກັນ. ນັ້ນກໍຄລິກໂອເຄ. ຫຼັງຈາກນັ້ນກໍເລີ່ມດິຈິໄຕ ເລີ່ມດິຈິໄຕເສັ້ນ. ຂໍປັບໃຫ້ມັນໃຫຍ່ຂຶ້ນມາຕື່ມ ເພື່ອວ່າຈະດິຈິໄຕໄດ້ງ່າຍຂຶ້ນ. ເມື່ອເຮົາຄລິກຄຳສັ່ງຈຳພວກນີ້ແລ້ວ ມັນຈະກັບຄືນມາເປັນໂຕລູກສອນອີກຄັ້ງ ໃຫ້ເຮົາໄປຄຳສັ່ງດິຈິໄຕອີກຄັ້ງ ແລ້ວກໍກົດຄຳວ່າ point ແລ້ວກໍໂອເຄອີກ ຈະຂຶ້ນປາກົດມາໃຫ້ເຮົາ. ຫຼັງຈາກນັ້ນເຮົາກໍເລີ່ມດິຈິໄຕໄປເລີຍ. ໂອເຄ ຫຼັງຈາກເຮົາດິຈິໄຕເສັ້ນ 0.8 ລຽບຮ້ອຍແລ້ວ ເຮົາກໍໄປຄລິກທີ່ດິຈິໄຕ ທີ່ point ແລ້ວກໍຄລິກດິຈິໄຕກັບ point ອີກ. ຫຼັງຈາກນັ້ນເຮົາປ່ຽນເປັນເສັ້ນ ເຮົາປ່ຽນເປັນເສັ້ນ 1.6 1.6 contour ທີ່ 1.6 ແລ້ວກະ next ໄປ ໂອເຄໄປ. ຫຼັງຈາກນັ້ນກໍເລີ່ມດິຈິໄຕ. ຈາກທີ່ເຮົາເຮັດດິຈິໄທຮຽບຮ້ອຍແລ້ວ, ເຮົາຢາກເອັກສະພອດດາຕ້າໄຟລ໌ທີ່ເຮົາດິຈິໄທນີ້ອອກໄປເປັນໄຟລ໌, ເຮົາກໍໄປທີ່ໄຟລ໌ ແລ້ວກໍໄປຄຳວ່າເອັກສະພອດໄຟລ໌, ຫຼັງຈາກນັ້ນກໍໄປເລືອກບ່ອນທີ່ເຮົາຈະເຊບໄຟລ໌, ໃນທີ່ນີ້ຢູ່ທີ່ນີ້ແລ້ວ. ກໍຈະສ້າງໂຟນເດີໜຶ່ງອີກ ຫຼືບໍ່ກໍບໍ່ສ້າງ, ແຕ່ໄຟລ໌ ໃສ່ຄຳວ່າເທສ. ຄລິກຄຳເຊບທີ່ເລີຍ. ໂອເຄ ຫຼັງຈາກນັ້ນເຮົາກໍກວດເບິ່ງ. test.dat ນີ້ .text test.text ເອັກພອດເປັນ .dat. ໂອເຄ ໄດ້. ຫຼັງຈາກນັ້ນເຮົາຈະເຫັນເປັນ .dat ອອກມາ. ເຮົາສາມາດໄປເປີດໃນເອັກເຊວ. ຫຼັງຈາກນັ້ນເຮົາໄປເປີດໃນເອັກເຊວ, ເອັກເຊວຂຶ້ນມາ. ໂອ້ຍ ອາບນ້ຳອາບນ້ຳ ຕອນນີ້ເຫື່ອ ຢູ່ເຫື່ອອ້າຍກັນໜາວເລີຍ. ມາໄປທີ່ຄຳສັ່ງໄຟລ໌ ໂອເພັນໄຟລ໌. ໂອໄຟລ໌. test.text ເນັກໄປ ໃຫ້ຕິກຄຳວ່າຄອມມາກັບສະເປສ ເນັກ ຟີນິດ ຈະເຫັນຄອນໂທລ. ມັນນີ້ໜາວຈັກມື້ບໍ່? ໜາວນີ້ ໝົດອາທິດນີ້ພຸ້ນແຫຼະ ເຈີຮອດອາທິດໜ້າ. ມັນບໍ່ປົກກະຕິນະ ອາກາດນະ. ເມື່ອເບິ່ງພະຍາກອນອາກາດນີ້ ເຂົາວ່າວັນພະຫັດໜາວກວ່າໝູ່. ເອີ ຄືຕິ. ເອີຍ ມື້ນີ້ແຫຼະໜາວສຸດແລ້ວ. ມື້ອື່ນກໍໜາວ ໜາວຊຸມື້ແຫຼະ. ຢູ່ສຳລັບຫົວພັນ ໃຫ້ເຂົານັ້ນຕິດລົບອະ ສູດອົງສາ. ຫົວພັນ ຊຽງຂວາງ 3 ອົງສາ. 3 ຫົວພັນ 0 ເນາະ. 210. ບໍ່ກາບເລີຍວ່າ ກາບ ໝອກຕົກໃສ່ໃບໄມ້ເລີຍ. ໃຊ່ ນີ້ຖາມອຳພອນເນາະ ບ້ານອຳພອນ ບໍ່ໜາວຮອດຫັ້ນນະ. ບໍ່ໄດ້ເບິ່ງຄືກັນ ບໍ່ໄດ້ຕິດຕາມ. ໝູ່ເພິ່ນວ່າຢູ່ອັນຊຳເໜືອ ນ້ຳໝອກຕົກໃສ່ໃບໄມ້ ແຫ້ງໝົດ. ຫຼັງຈາກນັ້ນນຳໄປເປີດໂປຣແກຣມເຊີເວີ ເຮົາຈະໄປສ້າງຄອນທົວ. ຂັ້ນຕອນທຳອິດ ໃຫ້ເຂົ້າ ແມ່ນບໍ່? ກິນໂລດ ກິນໂລດຫວາ? ບໍ່ ຍັງ ຍັງບໍ່ ເຕະບານຂຶ້ນມາ. ໂອ້ຍ ເຂົາຊິເວັນເລີຍ ເອົາ. ນອນ ໄດ້ອາບນ້ຳກໍນອນ ນອນຫຼິ້ນ ອາບນ້ຳກໍນອນ ບໍ່ມີຫຍັງເຮັດ. ເຮັດບົດຕົວຢູ່ນີ້ ເຮັດບົດ ຄືເຮັດບົດເດີ. ກິນເຟແລ້ວນອນບໍ່ຫຼັບມື້ຄືນນີ້ ທ້ອງໂຫວງເລີຍ ຢາກຫຼັບເລີຍ. ຄືເຮົາເໝືອນເລີຍ ກິນນອນບໍ່ຫຼັບເລີຍ. ໂທ້ ຫາວນອນກໍບໍ່ຢາກນອນ. ຫາວຕີຕາຍກໍຫຼໍ່. ຫາວກໍຫາວບໍ່ອອກເລີຍນະ. ຫາວກໍມອງຕານະ.